ໄຮ່ຢູ່ນາ ຟັງສຽງນົກສຽງກາ ປ່າເຂົາກຳລັງງາມເນາະ ທົ່ງນາແຊງ. ພີ່ນ້ອງນະ ພັກເຊົາເວລາເຮົາກ່ຽວເຂົ້າກ່ຽວນ້ຳ ມາຜ່ອນຄາຍ. ຖ້າເປັນໃນລະດູຝົນເນາະ ນ້ຳຈະຖ້ວມທຸກຄົນ ເຫັນບໍ່ ກັ້ນມັນເນາະ ນ້ຳຈະຖ້ວມເລີຍ ແຖວນີ້ຈະເປັນນ້ຳໝົດ ພາຍເຮືອເຂົ້າມາໄດ້ສະບາຍເນາະ. ມາທົ່ງນາແຊງນີ້ ເອົາຂອງຄົບຂອງກິນມານຳນະທຸກຄົນ ສົ້ມແຊວເນາະ ຕິບເຂົ້ານີ້ ສະບາຍ ປະໃນລຸ່ມເລີຍເນາະ. ງາມຢູ່ເດ້ປີນີ້ເນາະ ເກືອບນ້ຳແຫ້ງປະ ເກືອບນ້ຳແຫ້ງປະ. ໂອ້ ທັກທາຍສະບາຍດີ FC ທຸກຄົນນະ ຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍ ຫຼື ຜູ້ວົງບ່າວຜູ້ໄທພີ່ນ້ອງ. ນີ້ກໍບໍ່ມີຫຍັງຫຼາຍເນາະ ວິດີໂອນີ້ກໍມາຢູ່ທີ່ນາແຊງພີ່ນ້ອງ ເຂົ້ານາແຊງກຳລັງສຸກ ມາກັບສາວຈ້ອຍລູກຊາວນານີ້. ສະບາຍດີ ຝາກເນື້ອຝາກຕົວແດ່ເດີພີ່ນ້ອງເດີ ຊ່ອງສາວຈ້ອຍລູກຊາວນາ. ໂອ້ ງູ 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 ໂອ້ ໂຊກ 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 ງູ ງູຂຽວ ລົງມາແຕ່ນີ້. ໂອ້ ໂຊກພີ່ນ້ອງ ມາເຫັນງູເນາະ. ເຂົ້ານາແຊງກຳລັງເລີ່ມສຸກນະ ໂຕນີ້ກຳລັງເລີ່ມອອກນີ້ ເຂົ້ານາແຊງກຳລັງເລີ່ມສຸກ. ມື້ນີ້ຊິມາເບິ່ງ ມາຊອຍພີ່ນ້ອງເນາະ ມາເລາະເບິ່ງ ມາທົ່ງນາແຊງພີ່ນ້ອງເນາະ ພີ່ນ້ອງກັນນີ້ ມາຊອຍ ເວລາພັກເວກພັກງານກໍມາຊອຍເນາະພີ່ນ້ອງ. ເຂົ້ານາແຊງງາມໆ ພີ່ນ້ອງນີ້ ງາມຫຼາຍ ແຕ່ໜ້າເສຍດາຍທີ່ມັນບໍ່ເຕັມເມັດເຕັມໜ່ວຍຄັກ ເພາະວ່ານ້ຳທີ່ດູດຂຶ້ນມາຫຼໍ່ລ້ຽງເນາະ ມັນແຫ້ງປະນະທຸກຄົນນະ. ປາຄອນຢູ່ພຸ້ນເນາະ ມັນມີປາຄອນ ຖ້າບໍ່ໄດ້ມີເວລາມາຫາກໍພໍໄດ້ກິນເນາະ. ຕອນນີ້ກຳລັງຍ່າງລົງເນາະ ໜູ ໜູຢູ່ແຖວກົກຖົມເນາະ ມັນມາກິນເຂົ້ານີ້ເນາະ. ອຸປະສັກກໍຄືນີ້ ຫຍ້ານີ້ທຸກຄົນ ຫຍ້ານີ້ ຜັກແພ້ວນ້ຳ ຫຍ້າສົມປ່ອຍໄຜ່ນີ້ເນາະ. ນີ້ນ້ຳໆ ນີ້ທຸກຄົນນີ້ ເອົາໄປກິນກັບຊອຍຈຸປາໄດ້ເນາະ ກັບລາບ ພາດໆ ໜ້ອຍໜຶ່ງເນາະ ແຕ່ມັນເປັນນ້ຳ. ຫຍ້ານີ້ມັນຈະຫຼາຍທີ່ສຸດ ຖ້າປີລະບໍ່ໄດ້ເຮັດນາແຊງເນາະ ບໍ່ໄດ້ເຮັດນາແຊງນີ້ ໂອ້ຍ ມັນຂຶ້ນມາໃນແຖວເຮືອນນານີ້ກໍເຕັມທຸກຄົນ. ແຕ່ວ່າຖ້າປີໃດເຮົາເຮັດນາແຊງນີ້ທຸກມື້ເນາະ ທຸກປີ ແມ່ນທຸກມື້ ມັນກະຊິໄຄແນ່ນະທຸກຄົນນະ. ໂອ້ ມັນກໍປາ ມັນທ່ຽວນີ້ທຸກຄົນນີ້ ນ້ຳຍັງບໍ່ແຫ້ງຄັກນີ້ ປາກະປູເນາະ ລິບເຂົ້າເລີຍກະປູນີ້ ທ່ຽວ ໜູ ມັນທ່ຽວກິນປູກິນປາ. ນ້ຳເຮີນີ້ມັນບໍ່ແຫ້ງເດ້ ມັນເປັນຕຸລຸກນະທຸກຄົນນະ. ຢູ່ນີ້ມີປາເນາະ ຖ້າເຮັດກັບດັກ ເຮັດກັບດັກໃສ່ດອນ ເຮັດກັບດັກໃສ່ບ່ອນນັ້ນ ຂ້າມໄປຂ້າມມານະ ໂດນປາແນ່ນອນທຸກຄົນ. ແລ້ວກໍມີງູພ້ອມເນາະ ງູກໍຫຼາຍ ປາອີນ ປາໄລ ປາດຸກ ຕົກຫຼຸມເນາະ. ຜູ້ຄ້າງມາໂທເຂົາກຳລັງງາມທຸກຄົນ ລົງມານີ້ຄັບ ປູມາໂທໄວ້ເນາະ ພໍໄດ້ຕຳນະ. ເວລາລົງມາພຸ້ນ ເຖງຢູ່ໄກໆພຸ້ນເນາະ. ຂະໜາດນ້ຳອັ່ງຕະຫຼອດນີ້ ຫຍ້ານີ້ຈະເຕັມໝົດນີ້ ຫຍ້ານີ້ຈະມາເຕັມໝົດທຸກຄົນ. ບັນຍາກາດຢູ່ຕາມທົ່ງໄຮ່ທົ່ງນາ ເຜລີຢູ່ຕ່າງປະເທດເນາະ ຄິດຮອດບ້ານ ດູວິຖີຊີວິດຄົນໄທບ້ານພີ່ນ້ອງ ພໍໄດ້ຫາຍຄິດຮອດເນາະ. ຝາກເປັນກຳລັງຈິດກຳລັງໃຈເດີທຸກຄົນເດີ. ທົ່ງນາແຊງບ້ານເຮົາເນາະ ກວ້າງຄັກພີ່ນ້ອງ ເຂົ້າກໍງາມ. ໜ້າເສຍດາຍທີ່ເປັນເຂົ້າເຂົາ ບໍ່ແມ່ນເຂົ້າເບົາຄົນໄທບ້ານ. ບ່ອນເຂົາມາລົງປາພີ່ນ້ອງ ໝຸ່ນອຸຍປຸຍແຖວນີ້ນະທຸກຄົນ. ເຂົາມາເອົາປານະ ເປັນສາຍໄປເລີຍທຸກຄົນເອີຍ ເພາະວ່າເຂົາຫວ່ານເອົາເດ້ເຂົ້ານີ້ເນາະ ເຮັດໃຫ້ມັນຖີ່ນະ. ເທື່ອກັບເຈົ້າຂອງເຂົາເນາະ ເທື່ອກໍບໍ່ແມ່ນ ນົກ ນົກຍ່າງ ນົກເຈົ້າກໍມາກິນເນາະ. ພີ່ນ້ອງນະ ພັກເຊົາເວລາເຮົາກ່ຽວເຂົ້າກ່ຽວນ້ຳ ມາຜ່ອນຄາຍ. ຖ້າເປັນໃນລະດູຝົນເນາະ ນ້ຳຈະຖ້ວມທຸກຄົນ ເຫັນບໍ່? ກັ້ນມັນເນາະ ນ້ຳຈະຖ້ວມເລີຍ ແຖວນີ້ຈະເປັນນ້ຳໝົດ ພາຍເຮືອເຂົ້າມາໄດ້ສະບາຍເນາະ. ນີ້ເປັນໃນລະດູແລ້ງນະ ເອົາເຂົ້າມາເຮັດຢູ່ເຮັດກິນສະບາຍເລີຍ. ຖຽງນີ້ສ່ວນຫຼາຍພີ່ນ້ອງຈະມາແວ່ດຸເນາະ ຖຽງເຂົາເຈົ້ານີ້ເນາະ. ມັນບໍ່ແມ່ນແຕ່ເຈົ້າຂອງຖຽງເນາະ ໃຜກໍມາທຸກຄົນ. ແລ້ວວ່າກົກຖົມແຕ່ລະກົກຖົມນີ້ເນາະ ນີ້ກົກຖົມແຕ່ລະກົກຖົມນີ້ ມັນຈະມີຮັງແຕນເດ້ທຸກຄົນ ແຕນກາບແຕນງູເນາະ. ແລ້ວແຕ່ຜູ້ຊິເອີ້ນເນາະ. ເຂົ້າກໍງາມຂະໜາດທຸກຄົນເອີຍ ປາຊ່ອນເຂົ້າເຂົາເຈົ້າເນາະ. ກຳລັງສຸກງາມເລີຍທຸກຄົນ ໜ້າສະອອນເນາະ. ເລາະເບິ່ງເຂົ້າເນາະ. ມາທົ່ງນາແຊງນີ້ ເອົາຂອງຄົບຂອງກິນມານຳນະທຸກຄົນ ສົ້ມແຊວເນາະ ຕິບເຂົ້ານີ້ ສະບາຍປະໃນລຸ່ມເລີຍເນາະ. ຢູ່ໃນຮົ່ມໃນເງົາ ໄປທຸກຄົນເອີຍ. ໃນລະດູ ອັນຊ່ວງອັນນັ້ນນະ ນີ້ລະດູການເກັບກ່ຽວເນາະ ນີ້ໃນລະດູການເກັບກ່ຽວ ຊ່ວງກຳລັງລົງມາເຮັດນາ ເຂົາຈະຢູ່ຖຽງນາເນາະ. ກຳລັງຂົນເຂົ້າ ພີ່ນ້ອງ ກຳລັງຂົນເຂົ້າ ຊິປັ້ນເອົາເດີ. ແຕ່ວ່າຄຸມື້ນີ້ບ້ານເມືອງເຂົາມີການພັດທະນາເນາະ ບາງບ່ອນເຂົາຈະກ່ຽວເອົາເລີຍ ດູດເອົານະທຸກຄົນນະ. ມັນຍາກນຳຫຍ້າ ນ້ຳຈະປ່ອຍໄຟນະ ຫຍ້າ ເຂົາເອີ້ນວ່າຫຍ້າຊັ້ນ. ໂອ້ ປາຄອນທຸກຄົນ ນີ້ປາຄອນນີ້ ນີ້ທຸກຄົນນີ້ ຫົວສີສັງຂະຍາຢູ່ນີ້ ປາຄອນ. ໂອ້ ນີ້ ລອຍແຈ່ວ ກຸ້ງກໍຫຼາຍນີ້ທຸກຄົນ. ໂອ້ ກຸ້ງຈະຂາວຈະຈ້ານຢູ່ເນາະ ເນາະ. ກຸ້ງຫຼາຍໆນີ້ ບໍ່ມີແນວກິນກໍພໍໄດ້ແກ່ເດ້ນີ້. ນ້ອງກຳລັງຂົນເຂົ້າເນາະ ສ່ວນຫຼາຍອຽນ ປາໄຫຼ ຄົນ. ຂົນເຂົ້າເອົາໂງ່ມາລ້ຽງພ້ອມນີ້ເນາະ. ໄດ້ປະໂຫຍດໄດ້ ຫຼັງຈາກກ່ຽວເຂົ້າແລ້ວກໍເອົາໄດ້ ສ່ວນຫຼາຍເຂົາຈັກອັນຕັດເອົາເນາະ ໄປເຮັດໜ້າບ້ານ ຈັກຕັດເອົາກໍໄດ້ນະທຸກຄົນນະ. ຫຼາຍຜູ້ຫຼາຍຄົນຊ່ອຍກັນເນາະ ມັນກໍແລ້ວໄວ. ບ່ອນມັນບໍ່ງາມເດ້ນີ້ທຸກຄົນ ເຫັນບໍ່? ດິນມັນອັນນ້ຳບໍ່ອັ່ງ ເຮັດໃຫ້ມັນບໍ່ງາມເນາະ. ເຂົາກໍເລີຍປະໄວ້ໃຫ້ງົວກິນ ງົວເຖິກບັກໃຫຍ່ ເປັນກອງເປັນກອງເນາະ. ຄົນໃຊ້ຊ່ອຍກັນເທື່ອເລັກເທື່ອນ້ອຍ. ແກ່ດ້ວຍລົດໄຖນາ. ງາມຢູ່ເດ້ປີນີ້ເນາະ ເກີບນ້ຳແຫ້ງປະ ເກີບນ້ຳແຫ້ງປະ. ໂອ້ ເກືອບບໍ່ໄດ້ກ່ຽວ. ໃສ່ເຕັມເລີຍວະ ໃສ່ເບິດວະ. ວ່າມື້ອື່ນ ແລ້ວກໍຕອນແລງວ່າ ຍັງເຮີດຽວແລ້ວ ຄັນດູດກະ ມັນສຸກໝົດລະ. ຫາເຂົາມາທັງນ້ຳສ້າງນີ້ ຂຸດນ້ຳສ້າງຢູ່ເທິງນະ ລົງມາເບິ່ງເຂົາ ນຳເຂົາຊິຂຶ້ນແລ້ວນີ້. ບໍ່ລົງດອກ ບໍ່ລົງ. ໂອ້ຍ ບໍ່ເຈີນ ຫັກກໍລົງໄປຮອດຫັ້ນ ມັນຍັງຫ້າວລຸ່ມ ເປັນຈັ່ງໃດ ບໍ່ຫັກ. ມັນຫັກກໍມັນຄາຫ້າວລຸ່ມນະ ຄືເກົ່າ ມັນຢູ່ຄືເກົ່າ ບໍ່ລົງດອກ. ໂອ້ຍ ບໍ່ລົງ ມີແຕ່ມັນຊິເຈີເທິງນັ້ນລົງນະ ເວລາມັນກະຖອນຈັກໜ່ອຍຂຶ້ນຄັນນານີ້ ເພງພາງເລີຍນະ. ນີ້ເປັນການທຳນາຂອງຊາວບ້ານເນາະ ຄົນ ເອົາ ມັນຄືຖອຍໄປພຸ້ນ ມັນຄາຂີ້ຕົມຢູ່ຫັ້ນທຸກຄົນ ໄປບໍ່ໄດ້ເນາະ. ຢູ່ໄຮ່ຢູ່ນາ ຟັງສຽງນົກສຽງກາທຸກຄົນ ປ່າເຂົ້າກຳລັງງາມເນາະ ທົ່ງນາແຊງ. ມາເຫັນນາງຟ້າ ທົ່ງນາແຊງ. ຊົມບັນຍາກາດຕາມທົ່ງນາພີ່ນ້ອງທຸກຄົນເນາະ ຍິນສຽງນົກຮ້ອງແຊວໆຢູ່. ໂພດຂອງເຮົາ ເຮົາກໍມາຂາຍເດີໂພດ ຂາຍເພິ່ນກໍໃຫ້ເກັ່ງຂຶ້ນແນ່ ເຂົາຢາກຢູ່ທຸກຄົນເຮົາກໍໄດ້. ຫວ່າງເຂົ້າລົມນີ້ກະ ມັນງາມເກີນນະທຸກຄົນນະນີ້ ຈົນລົມນະ. ນີ້ກະທ່ອມບ່ອນໄວ້ເຂົ້ານະເນາະທຸກຄົນເນາະ. ໂອ້ ມື້ນີ້ຄັກຫຼາຍທຸກຄົນເອີຍ. ນົກກະຈອກກຳລັງເຮັດຮັງນະທຸກຄົນນະ ທຸກຄົນນະ. ກຳລັງເຮັດຮັງພີ່ນ້ອງ ນົກຈອກນະ. ແຖວນີ້ຈະມີຮັງນົກຈອກເນາະ ມາເຮັດນີ້ ຄົນເນາະ. ຊົມບັນຍາກາດເຂົາກ່ຽວເຂົ້າກ່ຽວນຳແບບສົດໆມື້ນີ້. ຕິດຕາມວິຖີຊີວິດຂອງຊົນນະບົດ ກ່ຽວເຂົ້ານາແຊງນະ. ຄົນ ຮັງນົກຈອກອຸຕຸອຸໂຕນຢູ່ ມັນກຳລັງເຮັດໄມ້ນີ້ ດຽວໄປຕິດຕາມຊົມກັນເນາະ. ຮັງຈອກນະທຸກຄົນນະ ມັນກຳລັງເຮັດໄມ້ນີ້ເນາະ ງາມເດ້ນີ້. ແຕ່ວ່າຮັງນົກຈອກແຕ່ລະບ່ອນນີ້ ມັນຈະມີຮັງແຕນໄກ່ເນາະນີ້ເນາະ. ນີ້ຄົນນີ້ ກຳລັງເຮັດໃໝ່ໆເນາະ. ຮັງແຕນນະ ແຊວໆຢູ່ນະ ມີແຕ່ຮັງແຕນນະ ຮັງແຕນນະ. ແຖວນີ້ເນາະ ມັນຮ້າງແລ້ວກໍເຂົາເອົາເມືອປະໄວ້ໃນເຮືອນນີ້ ໃນຊານເນາະ ເຂົາວ່າມັນຄ້ຳມັນຄູນນະທຸກຄົນນະ. ຍັງແຫ້ງຄັກເນາະ. ໄດ້ຢູ່ ຍັງໄດ້ສ່ຳນີ້ ລຸ່ມກວ່ານີ້ເສືອພໍແຫ້ງເລີຍ. ພໍແຫ້ງເລີຍ ເປັນຄົນແບກ ເນາະ. ເມື່ອຍ ເມື່ອຍຢູ່ລົດໄດ້ເຮົານະ. ຫຼານວ່າມາຖ່າຍເອົາເຮົາແດ່ ເຮົາບອກວ່າມາຖ່າຍເອົາເຮົາແດ່ ເຮົາວ່າ ເຮົາກຳລັງຊິປັ່ນເຂົ້າ ຢາກເຂົ້າກ້ອງ ເຮົາຢາກເຂົ້າກ້ອງ. ແລ້ວມື້ນີ້ກໍມາປັ່ນເຂົ້າບໍ່ ນ້ອຍໆນີ້ກະ ຮະ? ບອກວ່າເຖົ້າໜ້ອຍໄໝ ມາເບິ່ງ ວ່າເຮົາຢາກຂະໜົມວ່ານີ້ ເຮົາຢາກຂະໜົມ ແມ່ໃຫ້ມານຳ. ມື້ທີສາມ ເອີຍ ຮູ້ວ່າຊັ້ນນະ ກຽມຊິປັ່ນເຂົ້າທຸກຄົນນີ້ເນາະ ກຳລັງອັນ ກະກຽມເຄື່ອງຂອງຢູ່ເນາະ. ອັນນັ້ນກໍຄິວຜັກ ຝຣັ່ງມັກແຫຼະ ຄິວນັ້ນນະ. ນີ້ກຳລັງກະກຽມຊິປັ່ນເຂົ້ານະທຸກຄົນ ຫຼັງຈາກຂົນແລ້ວ ກ່ຽວແລ້ວເນາະ ກ່ຽວແລ້ວ ແລ້ວກໍຂົນແລ້ວ ແຫ້ງແລ້ວກໍຖອຍລົດປັ່ນເຂົ້ານະທຸກຄົນນະ ກອງບັກໃຫຍ່ເນາະ. ຈັກຊິໄດ້ຈັກຊອບແລ້ວມື້ນີ້. ປັນຫາກ່ອນໄດ້ຈັກຊອບ? 45 45 ອັນນີ້ຄາດຄະເນກະວ່າເທົ່າໃດ ກະວ່າ ຄ່າໃຈຈະໄດ້ 200 ໄປແລ້ວ ບອດ 200 ນີ້ ເລີຍໄປເລີຍ. ໂອ້ຍ ຫັກເລີຍ. ມັນຄາໂຕນີ້. ໜ້ອຍດຽວໜຶ່ງເນາະ. ທະບໍ່ ໄມ້ທະບໍ່? ຄ່ອຍເດີ. ໂອ້ ມັນຄາທຸກຄົນເອີຍ. ບ່ອນວີນີ້ກໍຈໍພຸ້ນເນາະ. ຫັກເລີຍ ບັດນີ້ຫັກເລີຍ. ວິດແລ້ວ ວິດແລ້ວ. ຖອຍຍາກນະທຸກຄົນນະ ມັນຄາຕໍໄມ້ຫຼາຍເນາະ ຕໍໄມ້ມັນຫຼາຍ. ເລີຍ ໄປເລີຍ ເລີຍ ເລີຍ ໄປເລີຍ. ວິດແລ້ວເດ້. ໂອ້ ຖອຍຍາກຂະໜາດທຸກຄົນເອີຍ. ເພື່ອຊິໄດ້ປັ້ນບໍ່ໄດ້ງ່າຍເດ້ພີ່ນ້ອງ. ເອົາຄືສຸດເລີຍນະເນາະ ຖອຍນີ້ເນາະ. ຂອງເຂົ້າບັກໃຫຍ່ທຸກຄົນເນາະ. ໂອ້ ຄາດໝາຍກໍຈະໄດ້ຫຼາຍຫັ້ນແຫຼະ ຕອນປັ້ນນີ້ເນາະ ຕອນກ່ຽວ ຕອນຫວ່ານ ຕອນດຳ ຕອນບຸກເບີກນັ້ນ ໂອ້ຍ ໄດ້ໜ້ອຍທຸກຄົນເອີຍ. ເວລາເປັນເຂົ້າຈະໄດ້ຫຼາຍ ຈະໄດ້ຈັກຊອບເນາະ ຊິຫຼາຍເຕີບແລ້ວ ມັນເຂົ້າດົກດີເດ້ທຸກຄົນເອີຍ. ກ່ຽວກັບລະບົບຈັກນີ້ ກ່ອນຊິທຳງານນີ້ຕ້ອງ ໂອ້ຍ ກວດສອບຫຼາຍອັນຫຼາຍຢ່າງເນາະທຸກຄົນ. ເຊັກຫຼາຍໆຢ່າງເດ້. ກອງເຂົ້າບັກໃຫຍ່ເນາະ ເພື່ອຊິແລ້ວນີ້ກໍພໍແຫ້ງນີ້ ຈົນຮອດ 12 ໂມງພຸ້ນແຫຼະນີ້ ບ່າຍໂມງພຸ້ນແຫຼະທຸກຄົນເອີຍ. ມາລຸ້ນນຳກັນເນາະ. ນີ້ແຫຼະ ທີ່ບ້ານນອກບ້ານນາ ແຕ່ກີ້ພາດ ນີ້ກໍຫາຈັກເຂົ້າມາປັ້ນ ກໍໄລ່ຄ່ານ້ຳມັນເນາະ ຄ່າປັ້ນຄ່າຫຍັງເນາະທຸກຄົນເນາະ. ໂອ້ ເວົ້າຄັບ ເລີ່ມສະຕາດ ເລີ່ມໃຊ້ງານທຸກຄົນ ມັນກໍໄປເນາະ. ການປັ້ນເຂົ້າເນາະທຸກຄົນເນາະ. ສາມຖັງຕໍ່ຊອບ. ເຂົ້າບັກໃຫຍ່ທຸກຄົນເນາະ.